ຄລິບວິດີໂອນີ້ຈະພາໄປເບິ່ງໂຄງການທີ່ຈະສັນບ້ານນາສ່ຽວເດີ. ລ່າສຸດມື້ຄືນນີ້ຝົນຕົກໜັກພໍສົມຄວນເນາະ, ຕັ້ງແຕ່ມື້ຄືນຈົນສອດແຈ້ງເນາະ, ຕື່ນເຊົ້າມາ 8 ໂມງ 9 ໂມງ ກໍຖືວ່າຝົນຍັງຕົກລິນຢູ່. ມື້ນີ້ກໍຈະພາມາເບິ່ງວ່າເປັນແນວໃດເນາະ, ນ້ຳຖ້ວມບໍ່, ສະພາບເສັ້ນທາງເປັນແນວໃດເນາະ. ອັນນີ້ເລີຍເນາະ, ຄືດຽວນີ້ເຮົາກໍຢືນຢູ່ທີ່ຈຸດດິນຂອງພວກເຮົາຕົວຈິງເລີຍເນາະ, ກໍຖືວ່າບໍ່ມີນ້ຳອັ່ງ ບໍ່ມີນ້ຳຂັງ ແລ້ວກໍບໍ່ມີນ້ຳຖ້ວມຫຍັງທັງນັ້ນເລີຍພີ່ນ້ອງ. ສະພາບເສັ້ນທາງກໍງາມປົກກະຕິເນາະ, ທາງປູດ້ວຍຫີນເບສຄອດຢ່າງດີເນາະ. ລ່າສຸດມື້ເຊົ້ານີ້ເຂົາເຈົ້າເອົາລົດຈົກມາຢຽບນີ້, ເສັ້ນທາງນີ້ກໍຖືວ່າຍັງແໜ້ນໜາຄືເກົ່າເນາະ, ບໍ່ມີການເປ່ເພ, ໝາຍຄວາມວ່າເຮົາເຮັດທາງນີ້ກໍຖືວ່າໄດ້ມາດຕະຖານສົມຄວນ. ໄຟຟ້າມີແລ້ວພີ່ນ້ອງ, ໄຟຟ້າລະມີລະ, ຕິດຕັ້ງສຳເລັດແລ້ວ 95%, ຍັງ 5% ເທົ່ານັ້ນ, ລໍຖ້າແຕ່ໄຟຟ້າລາວມາກວດສອບ ແລ້ວກໍປ່ອຍໄຟ ແລ້ວກໍຖືວ່າສາມາດໃຊ້ໄຟໄດ້ແລ້ວ. ສຳລັບລູກຄ້າທ່ານໃດທີ່ວ່າມາຊື້ແລ້ວ ຢາກມາປຸກເຮືອນປຸກຊານ ຢາກໃສ່ຟືນໃສ່ໄຟ ກໍກຽມຊິໄດ້ໃຊ້ແລ້ວເນາະ. ແລ້ວກໍສະເຕັບຕໍ່ໄປກໍຊິແມ່ນການດຶງນ້ຳປະປາມາເນາະ, ນ້ຳປະປາກໍຈະຮອດທາງໜ້ານີ້ ດຶງມາຮອດຊອຍຕະລຸ່ມຫັ້ນເນາະ. ລູກຄ້າທີ່ມາຊື້ດິນໂຄງການໂຕນີ້ກໍສາມາດໃຊ້ໄຟ ໃຊ້ນ້ຳປະປາ, ເສັ້ນທາງກໍຖືວ່າທ່ຽວໄດ້ທຸກລະດູແບບນີ້ແຫຼະ. ລ່າສຸດມື້ຄືນນີ້ຟ້າຝົນຕົກໜັກ ກໍຖືວ່າເສັ້ນທາງນີ້ກໍຖືວ່າຍັງງາມ ຍັງບໍ່ມີບ່ອນຕິວ່າຊັ້ນຊະ. ສຳລັບທ່ານໃດທີ່ວ່າເລື່ອນມາເຫັນຄລິບວິດີໂອນີ້ ສົນໃຈຢາກໄດ້ດິນເຂດບ້ານນາສ່ຽວຮ່ອມ 4 ໃກ້ໄຟແດງໜອງບຶກ ຢູ່ໃກ້ໂຮງໝໍແມ່ລະເລັກ ກໍສາມາດເຂົ້າມາເບິ່ງໄດ້ເດີ.